ໃນວັນທີ 25 ກໍລະກົດ 2026 ທີ່ຜ່ານມາ, ມໍລະດົກອຸດສາຫະກຳເຄື່ອງປັ້ນດິນເຜົາ ຈິງເຕີເຈິນ ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກທີ່ເມືອງປູຊານ ສາທາລະນະລັດເກົາຫຼີ ຢ່າງສຳເລັດຜົນ, ກາຍເປັນມໍລະດົກໂລກແຫ່ງທີ 61 ຂອງຈີນ ແລະ ເປັນມໍລະດົກໂລກແຫ່ງທຳອິດຂອງໂລກ ທີ່ມີອຸດສາຫະກຳເຄື່ອງປັ້ນດິນເຜົາເປັນຫົວຂໍ້ຫຼັກ, ເຊິ່ງເປັນການຕື່ມເຕັມຊ່ອງວ່າງໃນບັນຊີລາຍຊື່ກ່ຽວກັບຫົວຂໍ້ນີ້. ແຫຼ່ງມໍລະດົກແຫ່ງນີ້ຕັ້ງຢູ່ທິດຕາເວັນອອກສຽງເໜືອຂອງແຂວງຈຽງຊີ ປະເທດຈີນ, ປະກອບດ້ວຍຫ້າສ່ວນຄື ໃຈກາງການຜະລິດເຄື່ອງປັ້ນດິນເຜົາຂອງເມືອງ, ສະຖານທີ່ເຕົາເຜົາເຄື່ອງປັ້ນດິນເຜົາບູຮານ ຫູທຽນ, ສະຖານທີ່ບໍ່ແຮ່ດິນໜຽວເຮັດເຄື່ອງປັ້ນດິນເຜົາເກົາລິງ, ສະຖານທີ່ບໍ່ແຮ່ຫີນເຮັດເຄື່ອງປັ້ນດິນເຜົາສາງລິງ ແລະ ພື້ນທີ່ຜະລິດເຊື້ອເພີງເຕົາເຜົາຈຽວຖານ, ລວມທັງໝົດ 45 ແຫ່ງ, ກວມເອົາເນື້ອທີ່ຫຼາຍກວ່າ 7,500 ເຮັກຕາ. ປະຫວັດສາດການຜະລິດເຄື່ອງປັ້ນດິນເຜົາຂອງສາມາດສືບຄືນໄປໄດ້ຕັ້ງແຕ່ລາຊະວົງຖັງ, ໄດ້ຮັບຊື່ໃນປັດຈຸບັນໃນໄລຍະສະໄໝຈິງເຕີ ແຫ່ງລາຊະວົງຊົງເໜືອ ແລະ ຄ່ອຍໆກາຍເປັນສູນຜະລິດເຄື່ອງປັ້ນດິນເຜົາຂອງຈີນ. ເປັນເວລາຫຼາຍກວ່າ 1,000 ປີ, ເຕົາເຜົາຂອງທີ່ນີ້ໄດ້ຖືກເຜົາໄໝ້ຢ່າງຕໍ່ເນື່ອງ ແລະ ເຄື່ອງປັ້ນດິນເຜົາຂອງທີ່ນີ້ໄດ້ຖືກຂາຍໄປທົ່ວໂລກຜ່ານເສັ້ນທາງການຄ້າທາງທະເລ ແລະ ທາງບົກ, ກາຍເປັນໜຶ່ງໃນສັນຍະລັກທີ່ໂດດເດັ່ນທີ່ສຸດຂອງວັດທະນະທຳຈີນ. ການເຮັດເຄື່ອງປັ້ນດິນເຜົາເລີ່ມຕົ້ນດ້ວຍການກະກຽມດິນໜຽວໃຫ້ບໍລິສຸດ. ດິນໜຽວດິບຈະຖືກລ້າງ, ພັກໄວ້ໃຫ້ຕົກຕະກອນ, ຕາກໃຫ້ແຫ້ງ, ບົດ ແລະ ກັ່ນ. ຫຼັງຈາກນັ້ນ, ຊ່າງສີມືຈະຢຽບດິນໜຽວດ້ວຍຕີນເປົ່າເພື່ອໄລ່ຟອງອາກາດ, ເຮັດໃຫ້ດິນໜຽວມີຄວາມໜາແໜ້ນ ແລະ ຍືດຫຍຸ່ນ. ການປັ້ນຂຶ້ນຮູບຈະເນັ້ນທີ່ການໃຊ້ລໍ້ໝູນ. ຊ່າງສີມືຈະໃຊ້ລໍ້ໝູນ ແລະ ມືເພື່ອປັ້ນຮູບຊົງ. ຫຼັງຈາກຮູບຊົງໂດຍລວມແຫ້ງໃນທີ່ຮົ່ມແລ້ວ, ມັນຈະຖືກຕັດແຕ່ງເພື່ອໃຫ້ໄດ້ຄວາມໜາສະໝ່ຳສະເໝີ ແລະ ເສັ້ນສາຍທີ່ລຽບນຽນ. ການເຄືອບແມ່ນໃຊ້ເຕັກນິກຕ່າງໆ ເຊັ່ນ ການຈຸ່ມ, ການໝູນວຽນ ແລະ ການເປົ່າ ຂຶ້ນກັບຮູບຊົງ ເພື່ອໃຫ້ເຄື່ອງປັ້ນດິນເຜົາມີພື້ນຜິວທີ່ລຽບນຽນ ແລະ ສີສັນທີ່ສວຍງາມ. ການເຜົາໃນເຕົາເຜົາແມ່ນຂັ້ນຕອນທີ່ສຳຄັນຍິ່ງ. ຊ່າງສີມືຈະຈັດລຽງຊິ້ນສ່ວນທີ່ບໍ່ໄດ້ເຄືອບຕາມຮູບຊົງ ແລະ ຊະນິດຂອງເຄືອບ, ເບິ່ງແຍງດູແລເຕົາເຜົາທັງກາງເວັນ ແລະ ກາງຄືນເພື່ອຕື່ມຟືນ. ຫົວໜ້າເຕົາເຜົາຈະກວດສອບອຸນຫະພູມເຕົາເຜົາຜ່ານຮູສັງເກດການ, ຄວບຄຸມຄວາມຮ້ອນ ແລະ ລະບາຍອາກາດຢ່າງແນ່ນອນ. ອຸນຫະພູມເຕົາເຜົາຕ້ອງສູງກວ່າ 1,300 ອົງສາເຊ ເພື່ອໃຫ້ເກີດປະຕິກິລິຍາອອກຊິເດຊັນ ແລະ ຣີດັກຊັນ. ອຸນຫະພູມປ່ຽນແປງພຽງເລັກນ້ອຍກໍສາມາດສົ່ງຜົນກະທົບຕໍ່ສີໄດ້. ຫຼັງຈາກເປີດເຕົາເຜົາແລ້ວ, ຊິ້ນງານທີ່ຍັງບໍ່ທັນໄດ້ເຄືອບຈະກໍ່ຕົວຂຶ້ນ. ສຳລັບເຄື່ອງປັ້ນດິນເຜົາຫຼາກຫຼາຍສີ, ຈຳເປັນຕ້ອງມີການຕົບແຕ່ງອອກແບບ. ສີຟ້າຢູ່ໃຕ້ເຄື່ອງເຄືອບ ແລະ ສີເຄືອບອື່ນໆ ຈະຖືກທາສີກ່ອນການເຄືອບ ແລະ ເຜົາຄັ້ງທຳອິດທີ່ອຸນຫະພູມສູງ. ສີເຄືອບທັບຢູ່ເທິງຈະຖືກທາສີຫຼັງຈາກເຄື່ອງປັ້ນດິນເຜົາຂຶ້ນຮູບແລ້ວ ແລະ ຫຼັງຈາກນັ້ນເຜົາຄັ້ງທີສອງໃນເຕົາເຜົາອຸນຫະພູມຕ່ຳ. ການຂຶ້ນທະບຽນເມືອງຈິງເຕີເຈິນເຂົ້າໃນບັນຊີລາຍຊື່ມໍລະດົກໂລກຢ່າງສຳເລັດຜົນ ໄດ້ເຮັດໃຫ້ເມືອງນີ້ກັບມາມີບົດບາດໃນເວທີການແລກປ່ຽນວັດທະນະທຳໂລກອີກຄັ້ງ. ປັດຈຸບັນມີຜູ້ຮັກມັກເຄື່ອງປັ້ນດິນເຜົາຫຼາຍກວ່າ 5,000 ຄົນ ຈາກຫຼາຍກວ່າ 10 ປະເທດອາໄສຢູ່ທີ່ນີ້. ພວກເຂົາຫຼອມລວມຕົວເອງເຂົ້າກັບຊີວິດປະຈຳວັນຂອງເມືອງ, ເຮັດໜ້າທີ່ເປັນຜູ້ສັງເກດການ, ຜູ້ເຜີຍແຜ່ ແລະ ຜູ້ສ້າງສັນວັດທະນະທຳເຄື່ອງປັ້ນດິນເຜົາ. ເມືອງຫຼວງແຫ່ງເຄື່ອງປັ້ນດິນເຜົາ 1,000 ປີແຫ່ງນີ້, ໂດຍໃຊ້ດິນໜຽວ ແລະ ໄຟເປັນສື່ກາງ, ຍັງຄົງຂຽນບົດໃໝ່ໃນການສົນທະນາລະຫວ່າງອາລະຍະທຳຈີນກັບໂລກຕໍ່ໄປ.